ສະບາຍດີທຸກຄົນ, ເຈົ້າໜ້າທີ່ຕຳຫຼວດໄອສ໌ໄດ້ນຳຈັບຄົນລາວທີ່ຢູ່ຜິດກົດໝາຍ ແລະ ເຮັດຜິດກົດໝາຍຮ້າຍແຮງຂອງອາເມລິກາ ຂະນະທີ່ຂັບຂີ່ລົດຢູ່ຕາມທ້ອງຖະໜົນ. ໃຜທີ່ເຮັດຜິດກົດໝາຍ ຕິດຄຸກໄປແລ້ວ ໃຊ້ເວນໃຊ້ກຳໄປແລ້ວ ອອກຈາກຄຸກມາແລ້ວ ຕ້ອງໄດ້ໄປລາຍງານໂຕທຸກປີ ປີລະເທື່ອ. ແຕ່ກົດໝາຍບ້ານເມືອງໄດ້ປ່ຽນແປງໄປແລ້ວ, ບາງຄົນໄປລາຍງານໂຕແລ້ວກໍໂຊກດີຖືກປ່ອຍໂຕອອກມາຢູ່ນຳຄອບຄົວ, ແຕ່ບາງຄົນກໍໂຊກບໍ່ດີ ໄປລາຍງານໂຕກໍຖືກຄຸມຂັງໄວ້ທັນທີເລີຍເນາະ ເພື່ອກຽມເນລະເທດກັບຄືນປະເທດຕົ້ນທາງຢ່າງດຽວເທົ່ານັ້ນ. ລັດຖະບານອາເມລິກາຈະບໍ່ເສຍງົບປະມານໃນການຄຸມຂັງ ຫຼື ລ້ຽງເກືອໃດໆ. ໃຜທີ່ຖືກສົ່ງກັບຄືນໄປປະເທດລາວຖືວ່າໂຊກດີຫຼາຍ, ແຕ່ທຸກມື້ນີ້ກໍມີການສະແກມເມີຄົດໂກງຕົ້ມຕຸນຜູ້ທີ່ຖືກກັກໂຕຢູ່ປະເທດລາວເນາະ ວ່າສາມາດຮັບປະກັນໂຕອອກຈາກສູນກັກໂຕໄດ້ ແຕ່ຕ້ອງຈ່າຍເງິນ 1000 ໂດລາ, 2000 ໂດລາ, 3000 ໂດລາ. ໃຜທີ່ມີພີ່ນ້ອງ, ມີຄອບຄົວ ຫຼື ໝູ່ຄູ່ໄປຮັບປະກັນໂຕອອກຈາກສູນກັກໂຕ, ແນະນຳໃຫ້ສອບຖາມຂໍ້ມູນຈາກພະນັກງານ ຫຼື ເຈົ້າໜ້າທີ່ຢູ່ສູນກັກໂຕ, ຈະບໍ່ໄດ້ເສຍເງິນຫຼາຍປານນັ້ນ ແລະ ກໍປອດໄພນຳເນາະ. ຂອບໃຈຂໍ້ມູນຈາກຊ່ອງອຸນນີເທັກຊັດ. Let's hear it. Let's see your ID. Officer. Okay. Unlock your door, sir. See if she can get her info. Yeah, so he's got an order he can fix. Yes, he has been. He has to check this.